ຄ່ອຍຄຶ້ງຂີ້ແຮ່ລາວໄວ້. ລູກຊາຍສອງຂ້າງ. ເອີ ຄຶ້ງໄວ້ເດີ ຄຶ້ງໄວ້ເດີ. ອອງເອົາຕິຫຳມຶງ. ໄດ້ບໍ່ແມ່? ເອີ ຄືບໍ່ໃຫ້ເຂົາອອງແມ່? ເຈົ້າໄດ້ຄຶ້ງຂາເຈົ້າຄືເກົ່າ ອັນກັນກັບເຮົານີ້. ເອີ ໃຫ້ລາວມາເອົາ. ລາວບອກວ່າໃຫ້ລົງພຸ້ນ ລົງບໍ່ໄດ້ຫວາ. ອ່ະ ນັ່ງ ນັ່ງບໍ່? ເນດລາວຕິດແຫຼະ. ຜູ້ ລູກສາວກໍຊິຄຶ້ງຂາບໍ່ໄດ້ ຂະເຍິນແມ່. ໂອ້ຍ ຜູ້ ກະເຢກກະເຢກຢູ່ ອັນນີ້ກໍໄດ້. ສະບາຍດີຈ້າພີ່ນ້ອງ. ລົງທ່າອີກແລ້ວ. ຕອນນີ້ກຳລັງອັນ ລູກເພິ່ນສອງຂ້າງ ລູກຊາຍກໍມາ ແລ້ວກໍອ້າຍບາງ. ໂອ້ຍ ອ້າຍບາງແຮ່ງຄືຜູ້ເຖົ້າຄັກ ໃສ່ແວ່ນຍາຍ. ອ້າຍບາງແຮ່ງຄືຜູ້ເຖົ້າຄັກ ໃສ່ແວ່ນອີ່ແມ່ໄດ໋ ອັນນີ້ນະ. ແມ່ນະຊື້ຕັດໃສ່ຕາພໍດີເວີຍ. ອ້າຍບາງເອົາແວ່ນແມ່ໃຫຍ່ມາໃສ່ບາດນີ້ ປວດຫົວຢູ່. ຂອງມັນພໍດີ ມັນພໍດີກັບຕາລາວເຮີ້ຍ. ສະແດງວ່າຕາແກ່ ຕາອີ່ແມ່ນະປ່ຽນໃໝ່ແລ້ວ ອີ່ແມ່ໃຊ້ບໍ່ໄດ້ແມ່ນບໍ່? ອ່ານໜັງສືໂທລະສັບບໍ່ໄດ້ດຽວນີ້. ເອີ ໜັກແຮງແຫຼະ ໃສ່ອັນ ເຖົ້າແລ້ວ ບໍ່ເຫັນຮອດຮຸ່ງເລີຍ. ເຈົ້າວ່າຂຽນຜິດຂຽນຖືກ. ຫີນ ຫີນ ໂຊເຟີເຮົາ ຊິພາອີ່ແມ່ໄປໝົກ ພີ່ນ້ອງເອີຍ ມື້ນີ້ນະ. ລະວັງຂອງມອງເດີຍາຍເດີ. ຈັບໄວ້ແດ່ບີ ຈັບເຮືອບີ ຈັບເຮືອໄວ້ແດ່. ເອີ ຄ່ອຍຄານເຂົ້າໄປ ຄວາມລະວັງ. ມີຈັກແມ່ເສືອຊິດີດຮອດປາກອັນນັ້ນ. ໂອ້ຍ ກໍເກັບອອກນຳແດ່ ມອງແຫກໍດີ. ມອງແຫກໍບໍ່ຍອມເກັບອອກ. ໂຊກດີ ໂຊກດີ. ເອີ ໄປຈັກ ຫົວໜ້າເລີຍເນາະ ໄປສົ່ງເນາະ. ມື້ໜຶ່ງສອງມື້ກໍມາດອກ. ຄັນບໍ່ຫຳບໍ່ຍາກ ເຮົາກໍໄປນຳ. ຍາກ. ອ້າວ ໄປສາມຄົນ ສີ່ຄົນເຮົາ. ໃຊ້ປາແລ້ວນະ. ຫ້ວຍ ປາກໍເອົານະແມ່ ຊື້ນຳລາວແທ້ແມ່. ຈັກໂຕ ປາຫຍັງ? ບໍ່ເອົາ ຖ້າປາບານ ນີ້ວ່າປາກົດ ກໍເອົາດອກ ປາເພຍ. ເອີ ປາເພຍ ປາເພີຍັງວ່າ ຜູ້ອັນນ່ະກິນໄດ້. ເອີ ຜູ້ເຈັບຜູ້ປວດກໍກິນໄດ້. ປາບານພິດພະຍາດ. ຫຍ້າເຂົາເຈົ້າຊະງາມ. ອ້າວ ທາງນີ້ບໍ່ເຫັນພີ່ນ້ອງເອີຍ ເຫຼືອມ ມັນເຫຼືອມ ນ້ຳຈ້ະ. ເຈົ້າເປັນງົມຫອຍເນາະ ເປັນງົມຫອຍບ້ານນັ້ນ. ກິນໝົດເຂົ້າ ເກັບໄວ້ ສູບໍ່ກິນແລ້ວນະ. ເຮັດຈັ່ງໃດຊະ? ເອີ ເອົາ ເຂົາບອກກິນເຂົ້າຕາມໃຈ ເຮັດຈັ່ງໃດຊະ? ກິນຢູ່ນອກເອົາ ບໍ່ໄດ້. ບໍ່ແລ້ວ ເພິ່ນໃຫ້ມານັ່ງກິນເຂົ້າຢູ່ຫ້ອງແອເລີຍ. ແອກະຊິເປັນຫຍັງ ພີ່ນ້ອງ. ມື້ນີ້ສາວສຸນີພາແມ່ແກ້ວມາ ກິນບໍ່ ບໍ່ກິນແນວມັນກິນສະແດງ. ເອີ ນີ້ກິນອັນນີ້ ກິນແຕ່ແນວມັນກິນ. ພາແມ່ແກ້ວມາໂຮງໝໍ ໂຮງໝໍ. ເອີ ມາເປີດອັນກິນປີ້ງຕັບຫ້ອງແອເນາະ. ມາເປີດປີ້ງຕັບໃສ່ຫ້ອງອັນແອກະຈະມາໂຮງໝໍມົກອິນເຕີຈ້າພີ່ນ້ອງ. ເປັນໂຮງໝໍເອກະຊົນ. ຄືຕອນນີ້ກຳລັງກວດເບິ່ງແມ່ແກ້ວວ່າ ເປັນໜິ້ວແທ້ບໍ່ ເປັນຫຍັງແທ້ບໍ່ ນີ້ກວດຄືນເບິດ ເຊັກຄືນໃໝ່ ຢູ່ໃນກວດກັນ ຂັ້ນຕອນຕວດໂລກ ພີ່ນ້ອງເອີຍ. ຂັ້ນຕອນຕວດໂລກນີ້ ຕວດຫາໂລກຊື່ໆນີ້ ຈ່າຍເງິນໄປແລ້ວ 14,000. ເຈົ້າບໍ່ກວດບໍ່? ເອີ 14,000 ພຸ້ນ. ອຸ້ຍ ເອົາເງິນໃນໃສມາ? ຄະແນນເອົາແມ່ລອດນະ. ເຮັດໂປຊື່ ໆ. ຫື ແພງ. ເພີ່ມອອກໃໝ່ເນາະ. ເອັກໂກເບິ່ງແລ້ວ ເຈົ້າຂອງຈະເອົາເງິນໄປຊື້ຢາ ບໍ່ພໍ ເພາະວ່າເງິນທີ່ເຮົາຕຽມມາ ຂ້ອຍເອົາອີ່ແມ່ໄປເອັກຢູ່ຄລີນິກນະ ແມ່ນເບິດແຄ່ 4,000 ບາດເທົ່ານັ້ນ ເບິດທຸກໂລກຄືກັນ ເບິດ ຫາເບິດທຸກໂລກ. ຄັນຢາກມາ ເຮົາໄປກວດແຖວຫັ້ນ ຄລີນິກກໍໄດ້ ເພາະວ່າເຮົາ ຕອນນີ້ຄືເຮົາເອົາແມ່ໃຫ້ລອດຊະກ່ອນນະ. ສາວຊຸມນີ້ກໍເຈັບປີກມົດລູກກັນເດ້ ວ່າຊິມາກວດເບິ່ງແລ້ວ ເງິນເຮົາຊິບໍ່ພໍບັດນີ້. ຖ້າກວດພໍແລ້ວນະ ຖ້າກວດພໍນິ້ວ ທໍ່ນ້ຳບີ ມັນຕົງກັນກັບເຮົາໄປຄລີນິກເນາະ ທໍ່ນ້ຳບີ ເພິ່ນກໍຊິທຳການເອົາອອກ. ບັດນີ້ເຮົາພັດມີໂລກປະຈຳຕົວເນາະ ເຮົາບອກເພິ່ນໄປ ແຕ່ເພິ່ນຕ້ອງກວດຄືນອີກວ່າມັນມີບໍ່ ຄວາມດັນເບົາຫວານນະ. ເພິ່ນກໍເອົາຢາເບົາຫວານມາກິນດູ ເພິ່ນມາເບິ່ງດູ ຕົວກິນນະ ບໍ່ມີວ່າ ບໍ່ໄດ້ກິນປະຈຳ. ມີແຕ່ກວດຄືນເບິ່ງໃໝ່ ປະມານນີ້ນະ. ພາຍຕິບເຂົ້າໃຫຍ່ ເພິ່ນຢ້ານຕາຍຫິວເຂົ້າ ອີຕາບາງ ຢ້ານບໍ່ມີເງິນຊື້ ຢ້ານບໍ່ມີເງິນຊື້ກັບອັນກັບເຂົ້າ ຊະເຂົ້າກໍກຸ້ມເບິດມື້ສອງມື້ເນາະ. ຢ່າງໜ້ອຍກໍໄດ້ອັນ ຢ່າງໜ້ອຍກໍມີເຂົ້າ ກັບກໍໄປຊື້ເອົາ. ໄປ ຂຶ້ນໄປ. ຕັ້ງກ້ອງໄວ້ ຕອນນີ້ລໍອັນນັ້ນບໍ່ແມ່ ລໍຜົນຕວດເລືອດບໍ່ແມ່? ຄືບາງຢ່າງນີ້ເອົາເລືອດໄປແລ້ວເນາະ ບັດນີ້ກໍມາລໍຜົນຕວດເລືອດ ບັດນີ້ ແມ່ແກ້ວ ສີ່ສົບຫຼອນ. ໂອ້ຍ ເອົາທ່າໃໝ່ ເປັນນຳອັນນັ້ນ ເປັນນຳ UN ສີ່ສົບເອົາໄປເບິດ. ລໍຜົນຕວດເລືອດພີ່ນ້ອງ ກໍເລີຍມານັ່ງລໍຢູ່ນີ້ສາກ່ອນ. ຕວດເລືອດແລ້ວກໍຈະເອົາແມ່ແກ້ວເຂົ້າໄປເອັກ ກໍຈະເອົາເຂົ້າໄປເອັກໂກ ເຄິ່ງກະໂຕລົງໄປ ແລ້ວກໍເອັກເບິ່ງບີ ກວດເບິ່ງນິ້ວ ກວດຄືນອີກຫັ້ນນະພີ່ນ້ອງ. ກໍຈະກວດຄືນອີກເທື່ອໜຶ່ງ. ນັ່ງລໍສາກ່ອນພີ່ນ້ອງເອີຍ ບາດນີ້ ລໍເບິ່ງຈັງຫວະສາກ່ອນ ຕ້ອງໄດ້ເອັກໃໝ່ຄືນເບິດ ກວດໃໝ່ ເອັກໃໝ່. ກະຈ່າຍເງິນໄປແລ້ວ 14,000 ສະເພາະຄ່າກວດໄດ໋ ຍັງບໍ່ທັນໄດ້ໄລ່ຄ່າຍົກຄ່າຢາ ຍັງບໍ່ໄດ້ຄ່າຫຍັງ ໂຮງໝໍທີ່ ຄົນຊິບໍ່ຫຼາຍແດ່ເດ້ ກໍຊິເລື່ອນມາໂຮງໝໍອື່ນ ຜູ້ປ່ວຍ. ມາກັນສາມຄົນ ສີ່ຄົນເດີ ບາງນັ່ງເຝົ້າຕິບເຂົ້າກັບອັນກະເປົາເຄື່ອງ. ກິນເດ້ ກະຊິເມື່ອຍແດ່ ແລ້ວເຂົ້າກະບໍ່ໄດ້ກິນ ນ້ຳກະບໍ່ໄດ້ກິນ ນ້ຳກະບໍ່ໄດ້ກິນ ເຂົ້າກະບໍ່ໄດ້ກິນເດ້ ເພິ່ນບໍ່ໃຫ້ກິນ. ຈັກໂມງນີ້? ຈັກໂມງ? ໃຫຍ່ 9 ໂມງ. 9 ໂມງ 9 ໂມງເຄິ່ງ ຍັງບໍ່ໄດ້ກິນເຂົ້າເລີຍ. ແມ່ຈຳໜ້າເປັນຊົ່ວໂມງ ນັບເປັນແປດ ລໍຜົນກວດເລືອດເຄິ່ງຊົ່ວໂມງ. ຄັນບໍ່ມາກະເຈັບຫົວ ພີ່ນ້ອງເອີຍ ເຈັບຫົວເຈັບໄຫຼ່ ໄຫຼ່ຂາຍ່າງບໍ່ໄດ້ ເປັນນຳຂາເດ້ ຂາຍ່າງບໍ່ໄດ້ ເມື່ອຍ ຍ່າງຫຼາຍໄປອາບນ້ຳໄດ້ກະເມື່ອຍ. ມາເຖິງແລ້ວຄ່ະ ບໍ່ໄດ້ມາຈ້າ. ລໍຜົນກວດເລືອດປະມານເຄິ່ງຊົ່ວໂມງ ແລ້ວສາວສຸເມຊິຖ່າຍເປັນໄລຍະໄລຍະໃຫ້ພີ່ນ້ອງເບິ່ງອີກເດີຈ້າ. ຄືຕອນນີ້ກະມາຮອດໂຮງໝໍແລ້ວ ກະຍັງລໍຜົນກວດເລືອດ ກວດເລືອດແລ້ວ ເຂົາຈະເອົາແມ່ແກ້ວໄປເອັກຊະເຣ ໄປເອັກໂກ ໄປເອັກເບິ່ງກະດູກອີກເທື່ອໜຶ່ງ ແລ້ວຈັ່ງຊິໄດ້ຕັດສິນໃຈວ່າເປັນໜິ້ວ ເປັນຫຍັງ ຕ້ອງຜ່າ ຕ້ອງຕັດ ຕ້ອງນັ້ນນັ້ນນີ້ເນາະ ດຽວເພິ່ນກະຊິມາບອກອີກເທື່ອໜຶ່ງ ຫຼັງຈາກທີ່ຮູ້ຜົນກວດອອກມາແລ້ວ. ຄືຕອນນີ້ກະຍັງລໍຖ້າເນາະ ແລ້ວຊ່ວງນີ້ກະຊິເກັບພາບບັນຍາກາດໄວ້ພຽງສ່ຳນີ້ກ່ອນ. ກະຝາກເປັນກຳລັງແຮງໃຈເດີພີ່ນ້ອງເດີ ເປັນກຳລັງແຮງໃຈ.